ເພິ່ນວ່າແວ່ນກົງສວດອັນໜຶ່ງມີລັດສະໝີລະດັບກົງ 60 ຊັງຕີແມັດເນາະ. ເພິ່ນວາງຂະໜານຂອງວັດຖຸຈິງເທົ່າກັບ 4 ຊັງຕີແມັດ ຫ່າງຈາກແວ່ນແມ່ນ 40 ຊັງຕີແມັດເນາະ. ຖາມວ່າໄລຍະສຸມຂອງແວ່ນມີເທົ່າໃດ? ແລ້ວຊອກທີ່ຕັ້ງຂະໜາດລັດສະໝີສະເພາະຂອງຮູບດ້ວຍການສ້າງແຕ້ມ ແລະ ຄິດໄລ່ເນາະ. ເຮົາມາເບິ່ງວ່າເນາະ R ເຮົາແມ່ນຫຍັງ? R ເຮົາແມ່ນລະດັບລັດສະໝີແສງກົງເນາະ ເທົ່າກັບແມ່ນລົບ 60 ຊັງຕີແມັດເນາະ. AB ເຮົາຈະເທົ່າກັບ 4 ຊັງຕີແມັດ ແລ້ວ S ເຮົາເທົ່າກັບ 40 ຊັງຕີແມັດເນາະ. ແລ້ວເຮົາມາຊອກໄລຍະສຸມຂອງແວ່ນເນາະ ແລ້ວເຮົາມາຊອກ S ຂີດ ແລະ A ຂີດ B ຂີດເນາະ. ເຮົາມາແກ້ເນາະວ່າ ເຮົາມາຈາກ S ເຮົາຈະເທົ່າກັບ R ສ່ວນ 2 ເນາະ ຈະເທົ່າກັບ S ຈະເທົ່າກັບລົບ 60 R ນີ້ແມ່ນເນາະ. ເຮົາມາແທນໃສ່ວ່າມັນໃຫ້ມາແລ້ວເນາະ ແມ່ນລົບ 60 ສ່ວນທີ່ 2 ຈະເທົ່າກັບລົບ 30 ເນາະ. ແລ້ວມາຈາກ 1 ສ່ວນ S ຈະເທົ່າກັບ 1 ສ່ວນ S ບວກໃຫ້ 1 ສ່ວນ S ຂີດເນາະ. ແລ້ວຊິມາຖອນສູດເນາະ ເຮົາມາຊອກ S ຂີດເນາະ. ເຮົາມາຖອນໄດ້ F ຄູນໃຫ້ S ແລ້ວສ່ວນໃຫ້ S ລົບ F ເນາະ. ແລ້ວມາແທນຄ່າໃສ່ເລີຍເນາະ. F ເຮົາແມ່ນຫຍັງ? F ເຮົາແມ່ນ 40 ມາຄູນໃຫ້ລົບ 30 ເນາະ ແລ້ວມາສ່ວນໃຫ້ 40 ລົບໃຫ້ ແລ້ວມາລົບໃຫ້ 30 ອີກເນາະ ແລ້ວຈະເທົ່າກັບລົບ 1200 ເນາະ ສ່ວນໃຫ້ 70 ເນາະ. ແລ້ວ S ຂີດເຮົາຈະເທົ່າກັບລົບ 120 ສ່ວນໃຫ້ 7 ເນາະ ຫຼື S ຂີດເຮົາຈະເທົ່າກັບລົບ 17.14 ຊັງຕີແມັດເນາະ. ແລ້ວເຮົາມາເບິ່ງເນາະ ຈາກ A ຂີດ B ຂີດເນາະ ສ່ວນໃຫ້ AB ທີ່ສ່ວນຈະເທົ່າກັບ S ຂີດສ່ວນ S ເນາະ. ແລ້ວເຮົາມາຖອນເນາະ A ຂີດ B ຂີດຈະເທົ່າກັບ AB ສ່ວນໃຫ້ S ຂີດສ່ວນໃຫ້ S ເນາະ. ເຮົາມາແທນຄ່າໃສ່ເນາະ AB ເຮົາແມ່ນຫຍັງ? AB ເຮົາແມ່ນ 4 ເນາະ. ແລ້ວ S ຂີດເຮົາແມ່ນຫຍັງ? ນີ້ S ຂີດເຮົາແມ່ນລົບ 120 ສ່ວນໃຫ້ 7 ເນາະ ແລ້ວມາຫານໃຫ້ 40 ເນາະ S ເຮົາແມ່ນ 40 ແລ້ວຈະເທົ່າກັບລົບ 12 ສ່ວນ 4 ເນາະ. ອັນນີ້ແມ່ນລົບ 12 ສ່ວນ 7 ເນາະ. ແລ້ວ A ຂີດ B ຂີດຈະເທົ່າກັບລົບ 12 ສ່ວນ 7 ຫຼື A ຂີດເຮົາຈະເທົ່າກັບລົບ 1.7 ຊັງຕີແມັດເນາະ.